ບາດນີ້ຊິມາຖາມກ່ຽວກັບທາງຄອບຄົວຂອງນ້ອງນະພີ່ນ້ອງເອີຍ ວ່າເປັນແນວໃດເນາະ. ເຮືອນນ້ອງອອນກ່ອນເນາະ ຖາມເຮືອນນ້ອງອອນ ແບບ ເອົານ້ອງອອນກ່ອນ ຕົວໃດມັນຂາດ ຫຼືວ່າຈຳເປັນທີ່ສຸດຢູ່ໃນເຮືອນຊານນ້ອງເນາະ ຕົວໃດນ້ອງ ນ້ອງຢາກໄດ້ຕອນນີ້? ຢາກໄດ້ຕູ້ເຢັນ. ຢາກໄດ້ຕູ້ເຢັນ. ຕູ້ເຢັນ. ແມ່ນ. ຕູ້ເຢັນ ເອົາເບີ 5 ຫຼືເອົາເບີ 4? ເອົາເບີ 5 ເອົາເບີ 5 ແລ້ວເນາະ ຕ້ອງມັນເຢັນເນາະ. ແມ່ນ. ໂອ້. ສະບາຍດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທພີ່ນ້ອງເອີຍ ກະຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທບ້ານນາ Channel ຄືເກົ່າລະພີ່ນ້ອງ. ມື້ນີ້ບ່າວຜູ້ໄທຊິພາ FC ມາເລາະໝູ່ບ້ານຊົນນະບົດເນາະພີ່ນ້ອງ ຊົນເຜົ່າມັງກອງ. ມື້ນີ້ກະເດີນທາງມາກັບທີມງານບ່າວໄກ່ພີ່ນ້ອງເອີຍ ສອງຄົນ. ເພາະວ່າບ່າວໄກ່ເພິ່ນຍ່າງໄປກ່ອນແລ້ວພີ່ນ້ອງເອີຍ ເພາະວ່າເຫັນເພິ່ນນັ່ງລົມຜູ້ສາວຢູ່ພີ່ນ້ອງເອີຍ. ເປັນຈັ່ງໃດກະໄປຕິດຕາມຊົມນຳກັນພີ່ນ້ອງເອີຍ. ອັນນີ້ກະເປັນຮອບຂອບໝູ່ບ້ານພີ່ນ້ອງ ໝູ່ບ້ານຂອງນ້ອງສາວເພິ່ນ ບໍ່ຮູ້ວ່າເພິ່ນໄປໃສ ຜູ້ສາວພີ່ນ້ອງ. ບ່າວໄກ່ເພິ່ນນັ່ງຢູ່ຕູບຢູ່. ອັນນີ້ເປັນໝູ່ບ້ານ ເອີ້ນຫຍັງວະ ບ້ານຫຍັງກໍພີ່ນ້ອງເອີຍ ບ່າວໄທລືມແລ້ວ ບ້ານ ໜ້າຈະເປັນບ້ານສະລາງນີ້ແຫຼະເນາະ. ບໍ່ຮູ້ວ່າບ້ານຫຍັງພີ່ນ້ອງ ບ່າວໄທຊິໄປຖາມເຂົາເຈົ້າເບິ່ງ. ອັນນີ້ເປັນຫ້ອງນ້ຳພີ່ນ້ອງເອີຍ. ໂອ້ ໃຫຍ່ຫ້ອງນ້ຳເພິ່ນນະ. ໂອ້ ນີ້ເປັນເຮືອນຂອງຜູ້ສາວພີ່ນ້ອງ ເຮືອນກໍບໍ່ໃຫຍ່ປານໃດ ເຮືອນຜູ້ສາວໂສດພີ່ນ້ອງເອີຍ. ໂອ້ ຮອດແລ້ວເດ. ສະບາຍດີບ່າວໄກ່. ສະບາຍດີເດີພີ່ນ້ອງເອີຍ. ໄປໃສລະຜູ້ສາວເຈົ້າ ຄືວ່ານັ່ງຢູ່ກິນ ຄືວ່າລົມກັນຢູ່? ພົບແລ້ວ ພົບແລ້ວ ແລ້ວ ໄປນຳໝູ່ເຂົາ ພີ່ນ້ອງເອີຍ ໄປນຳໝູ່ເຂົາ ໄປນຳໝູ່ເຂົາ. ແມ່ນໆ. ໝູ່ລາວຫັ້ນຕິ ບໍ່ໄດ້ໝູ່ເຂົາຕິ? ໝູ່ລາວນະ ໝູ່ຄົນລາວນະ. ບໍ່ຮູ້ວ່າຊິຫຼາຍຫຼືບໍ່ຜູ້ສາວພີ່ນ້ອງ. ໂອ້ຍ ຢູ່ເຢັນຄັກເນາະ ຕູບນ້ອຍເນາະ. ຄັກເດ້ ບັນຍາກາດຄັກເດ້ ນັ່ງຫຼິ້ນນັ່ງຫົວ ພີ່ນ້ອງເອີຍ. ດຽວບ່າວໄທຊິພາມາລົມເບິ່ງວ່າສາວໂສດເພິ່ນຍັງໂສດແທ້ບໍ່ເນາະພີ່ນ້ອງເນາະ. ກະຊິຫຼາຍຫຼືບໍ່ຜູ້ສາວຢູ່ໃນໝູ່ບ້ານນີ້ກະຍັງບໍ່ຮູ້ພີ່ນ້ອງເອີຍ. ອໍ ໂຕພີ່ນ້ອງເອີຍ ຫຼັງຄາກະຮົ່ວຢູ່ພີ່ນ້ອງ. ນີ້ ຕອນນີ້ກະຜູ້ສາວກະມາ ແດດເນາະ ບ່າວໄກ່ເນາະ ແດດ. ອໍ ຕູບກະຄັກ ຜູ້ສາວກະຄັກພີ່ນ້ອງ ຜູ້ສາວກະມີຜູ້ງາມພີ່ນ້ອງ. ອໍ ໂຕ ສະບາຍດີນ້ອງ. ສະບາຍດີ. ອໍ ຊື່ແນວໃດນ້ອງ? ຊື່ອອນ. ຮະ? ອອນ. ຊື່ອອນ. ນ້ອງນີ້ຊະ? ຊື່ສະເດີດ. ຊື່ສະເດີດ. ອໍ ມີແຕ່ຜູ້ງາມພີ່ນ້ອງເອີຍເນາະ. ເປັນຈັ່ງໃດກະຖ້າຕິດຕາມມາຊົມນຳກັນພີ່ນ້ອງ. ຖ້າຊິຖາມໄປກັບບ່າວໄກ່ນັ້ນລະ ຖ້າວ່າຊິຖາມກ່ອນກໍຢ້ານບ່າວໄກ່ຮ້າຍນະພີ່ນ້ອງເອີຍ ເພາະວ່າ ຄຽດເດ້ ເພິ່ນລໍຖ້າຢູ່ພີ່ນ້ອງເອີຍເນາະ. ເປັນສອງພີ່ນ້ອງ ເປັນລູກປ້າລູກລຸງ. ລູກອ້າຍລູກນ້ອງ. ຜູ້ໃດນ້ອງ ຜູ້ໃດນ້ອງຈັນພອນ? ນ້ອງບໍ່? ແມ່ນ. ນ້ອງ ໂອ້ ນ້ອງສາວອອນນີ້ ເປັນນ້ອງສາວຈັນພອນ. ອໍ ຜູ້ນີ້ແຫຼະ ນ້ອງຂອງເມຍບໍ່? ບໍ່ແມ່ນ. ບໍ່ແມ່ນ ເປັນພີ່ນ້ອງທາງໃດ? ທາງພໍ່. ທາງພໍ່. ອໍ ພີ່ນ້ອງເອີຍ ງາມເນາະ ເປັນພີ່ນ້ອງທາງພໍ່. ມີແຕ່ຜູ້ງາມ ຜູ້ສາວບ້ານນີ້ຍັງຫຼາຍບໍ່ຜູ້ງາມ? ຫຼາຍ. ຫຼາຍເນາະ ຜູ້ສາວບ້ານນອກເນາະ. ງາມສ່ຳຢູ່ບໍ່ ຊິນ້ອງສອງຄົນ? ບໍ່ຮູ້ຄືກັນ. ຮະ? ເອົາ ຊິນ້ອງເບິ່ງ ຢ້ານວ່າງາມສ່ຳຊິນ້ອງເບິດເລີຍຕິ ຫຼືວ່າຊິນ້ອງງາມກວ່າບໍ່? ສ່ຳກັນ. ສ່ຳກັນບໍ່? ສ່ຳກັນ. ອໍ ສະແດງວ່າງາມເດ້ວ່າຊັ້ນ. ແມ່ນໆ. ຈັກຄົນ ປະມານຈັກຄົນຜູ້ສາວຢູ່ບ້ານນີ້ນ້ອງ? ໄດ້ 10 ປາຍຄົນ. ປາໂຕ ຄືເຫັນແຕ່ນ້ອງສອງຄົນຊັ້ນມື້ນີ້ ເຂົາອອກໄຮ່ອອກສວນ. ອອກໄຮ່ອອກສວນ. ອອກໄຮ່ອອກສວນ. ໂອ້ ມາຍາມໃດຈັ່ງພໍ້ເຂົາ ເອົາ ຜູ້ສາວຈັ່ງຫຼາຍນີ້? ຕອນແລງ. ຕອນແລງໆເນາະ. ເຂົາເຈົ້າກັບມາແຕ່ສວນເນາະ. ຊຸນ້ອງບໍ່ໄດ້ອອກບໍ່ມື້ນີ້? ບໍ່. ລໍຖ້າຊຸອ້າຍບໍ່? ພັກຜ່ອນເນາະ. ບໍ່ແມ່ນຮູ້ຈັກວ່າຊຸອ້າຍມາ ລໍຖ້າຊຸອ້າຍບໍ່? ບໍ່ແມ່ນບໍ່? ບໍ່ຮູ້ຈັກເນາະ. ເອົາ ຊຸນ້ອງຄືບໍ່ອອກຊະມື້ນີ້ຊະ? ແລ້ວວຽກຊຸນ້ອງນະ? ຍັງ. ຍັງບໍ່ແລ້ວ. ກໍພັກ. ພັກເນາະ. ພັກຜ່ອນ. ແມ່ນ. ໂອ້ ເພາະວ່າອ້ຽວ. ເນາະ. ອຽວ ມັນຍັງອຽວ. ເມື່ອຍບໍ່? ເມື່ອຍ. ເອີ ເມື່ອຍພັກຜ່ອນເນາະ. ມັນແດດໂພດເນາະ. ສ່ວນຫຼາຍເຮັດຫຍັງ? ສ່ວນຫຼາຍວຽກນະແຕ່ລະມື້. ແຕ່ລະມື້ຊິນ້ອງເຮັດຫຍັງ? ເສຍຫຍ້າ. ເສຍຫຍ້າມັນຕົ້ນ. ເສຍຫຍ້າມັນຕົ້ນ ຍັງເສຍຢູ່ບໍ່ຊ່ວງນີ້? ຍັງ. ອໍ ເອົ້າ ຄິດວ່າມັນຕົ້ນໃຫຍ່ເບິດແລ້ວ ບໍ່ແມ່ນເນາະ. ນ້ອຍ. ຍັງນ້ອຍຢູ່. ມັນຕົ້ນຍັງນ້ອຍ ສະແດງວ່າຊິນ້ອງປູກຫຼ້າຕິເນາະ. ແມ່ນ ປູກປະມານເດືອນ 5 ເດືອນ 6. ມັນສຸອານີ້ໃຫຍ່ບໍ່ໄດ້ສ່ຳນີ້ ປະມານສ່ຳນີ້ເລີຍເນາະ. ໃຫຍ່ເລີຍ ໃຫຍ່ເລີຍເນາະ. ໂອ້ ແຕ່ວ່າຊິນ້ອງຍັງນ້ອຍເນາະ. ແມ່ນ. ໂອ້ ສະແດງວ່າບໍ່ທັນຂາຍແລ້ວ ອັນປີນີ້ນະ ປະມານປີໜ້າເນາະ. ຂາຍປີໜ້າເພິ່ນມາຈັກ. ໂອ້ ກິໂລເທົ່າໃດນ້ອງ ເຂົາຊື້ມັນ? ເພາະ 1,000 ບໍ່? ໂລລະພັນ. ໂລລະພັນ. ຂາຍໃຊ້ຢູ່ຊ່ວງນີ້ຕິ? ແມ່ນ. ໂອ້ ພີ່ນ້ອງເອີຍ ເຂົ້າຮອກເຂົ້າໄຮ່ໄດ້ເຮັດຢູ່ບໍ່? ເຮັດໄຮ່ເຮັດສວນບໍ່? ເຮັດ. ສະແດງວ່າອາຊີບຫຼັກໆ ຊຸນ້ອງນີ້ເຮັດຮົ້ວເຮັດສວນເນາະ. ແມ່ນ. ບໍ່ມີບໍ່ ແບບບ່ອນຮັບຈ້າງ ຍັງບໍ່ມີບໍ່? ຫາເງິນ ບ່ອນຫາເງິນຫາຄຳບໍ່ມີບໍ່? ບໍ່ ບໍ່ໄດ້ໄປ. ບໍ່ໄປເນາະ. ສະແດງວ່າບໍ່ມີລາຍຮັບ ບໍ່ມີນັ້ນເນາະ ບໍ່ມີລາຍຮັບ ມີແຕ່ລາຍຈ່າຍຕິ? ລາຍຈ່າຍຖະຫຼົ່ມທະລາຍ. ແຕ່ລາຍຮັບບໍ່ມີ. ລາຍຮັບນີ້ບໍ່ມີ. ບາດເງິນຊື້ນັ້ນຊື້ນີ້ ຊຸມນ້ອງເຮັດແນວໃດ? ໄປຮັບຈ້າງບໍ່? ແມ່ນ ຮັບຈ້າງບາງ. ໂອ້ ດົນໆເທື່ອໜຶ່ງແມ່ນບໍ່? ເຂົາຈ້າງແມ່ນບໍ່? ແມ່ນ. ເຂົາຈ້າງເຮັດວຽກຫຍັງເນາະ? ເສຍຫຍ້າ. ເສຍຫຍ້ານີ້ແຫຼະເນາະ. ເສຍຫຍ້າມັນເນາະ. ວັນເທົ່າໃດເນາະ? ວັນລະແສນ. ໂອ້ ໂອ້ ກໍຖືວ່າແພງຢູ່ເດ້ ບ່າວໄທເນາະ. ແມ່ນ ແພງຢູ່ ແຕ່ວ່າມັນບໍ່ ເຂົາຈ້າງບໍ່ປົກກະຕິຫັ້ນນະ ຄວາມໝາຍ ແບບບໍ່ຕໍ່ເນື່ອງເນາະ. ແມ່ນ ຜູ້ຊິຈ້າງກໍຍັງບໍ່ມີເງິນຈ້າງແຫຼະນ້ອງເນາະ. ເດືອນໜຶ່ງໄດ້ໄປຮັບຈ້າງຈັກເທື່ອ? ເດືອນໜຶ່ງ ປະມານເດືອນໜຶ່ງ ໃນເດືອນໜຶ່ງ ໄດ້ບໍ່ ສອງເທື່ອ ສາມເທື່ອ? ໄດ້. ສະແດງວ່າດົນໆເທື່ອໜຶ່ງໄປຫາຮັບຈ້າງ ໄປຫາເງິນ ພີ່ນ້ອງເອີຍ. ແຕ່ວ່າຖ້າວ່າມີຜູ້ຈ້າງກໍຊິໄປຕະຫຼອດຢູ່ເນາະ. ແຕ່ວ່າບໍ່ມີຜູ້ຊິຈ້າງ ມັນກໍຍາກເນາະ. ຢູ່ເຂດຊົນນະບົດເຮົາເນາະ ບ່າວໄທເນາະ. ແມ່ນ. ມີອັນນີ້ຕິ ມີໄຟຟ້າທີ່ບ້ານນີ້ເນາະ? ມີ. ສັນຍານໂທລະສັບກໍມີບໍ່? ມີ. ເອີ ພີ່ນ້ອງ ມີເບິດ ສັນຍານໃຈກໍມີເບິດເນາະ. ແມ່ນ. ເອີ ຖືວ່າໄປມາຕິດຕໍ່ສະດວກສະບາຍຢູ່ເນາະ ສະໜົມ ບ່າວໄທເນາະ. ແມ່ນ. ຊຸນ້ອງແບບວ່າ ຖ້າວ່າແບບວ່າ ມີຜູ້ອັນຊິຫາວຽກຫາງານໃຫ້ຊຸນ້ອງ ແບບຫາຮັບຈ້າງ ຫາເຮັດງານເຮັດຫຍັງນີ້ ຂາຍຂອງຂາຍເຄື່ອງຫຍັງ ກໍຊຸນ້ອງຊິໄປຢູ່ບໍ່ ຫຼືວ່ານັ້ນ? ໄປ. ໄປເນາະ ຄັນວ່າມີນັ້ນເນາະ. ຂໍແຕ່ອັນນີ້ເນາະ. ຖ້າວ່າມີງານນີ້ຊິໄປເນາະ. ຜ່ານມາຊຸນ້ອງເຄີຍບໍ່ໄປຫາຮັບຈ້າງຢູ່ໃນເມືອງໃຫຍ່ ແບບຢູ່ສະຫວັນຢູ່ ສະຫວັນບໍ່ ວຽງຈັນບໍ່ເນາະ? ອໍ ເຄີຍບໍ່? ເຄີຍ. ອໍ ໄປເຮັດວຽກຢູ່ວຽງ. ໄປເຮັດວຽກຢູ່ວຽງບໍ່? ນ້ອງໄປເຮັດວຽກຢູ່ວຽງບໍ່? ຂາຍເຄື່ອງຫຍັງນ້ອງ? ເປັນແມ່ບ້ານ. ອໍ ເປັນແມ່ບ້ານ. ເອົາລູກເອົາຫຍັງຊັກເຄື່ອງ? ບໍ່ ເປັນແຕ່ປັດກວາດ. ອໍ ອະນາໄມ. ເດືອນໜຶ່ງເທົ່າໃດເຂົາຈ້າງ? ເດືອນໜຶ່ງ 3 ລ້ານ. ອໍ 3 ລ້ານ. ເດືອນໜຶ່ງ 3 ລ້ານ. ໄປແຕ່ດົນແລ້ວບໍ່? ດົນແລ້ວ ເມື່ອຕອນສົງການ ປີກາຍນີ້. ໂອ້ ປີກາຍ. ແລ້ວບໍ່ໄດ້ໄປຕໍ່ອີກເລີຍ? ບໍ່. ຜູ້ໃດພານ້ອງໄປຢູ່ພຸ້ນນ້ອງ? ໄປກັບໝູ່. ອໍ ເອົາ ເຂົາເຈົ້າຕິດຕໍ່ມາບໍ່? ແມ່ນ. ອໍ ແບບໝູ່ຂອງໝູ່ບອກຈັ່ງຊີ້ບໍ່ຈັກ. ບາດນ້ອງ ເດືອນໜຶ່ງ 3 ລ້ານ. ນ້ອງອອນເດ້? ບໍ່ໄດ້ໄປ. ຍັງບໍ່ໄດ້ໄປຈັກເທື່ອ. ນ້ອງຍັງບໍ່ທັນໄປເນາະ. ເອີ ໄປຮຽນຊື່ ໆ. ອໍ ນ້ອງໄປຮຽນ ເຄີຍໄປຮຽນບໍ່? ແມ່ນ. ໄປຮຽນຈັກປີນ້ອງ? 4. 4 ປີ. 4 ປີພຸ້ນນະ. ໄປຮຽນ ຮຽນຫຍັງນ້ອງ? ຮຽນຊົນເຜົ່າ ຮຽນໜັງສື. ເອີ ໄປຮຽນອັນ ສະແດງໄປຮຽນມັດທະຍົມເນາະ ແມ່ນບໍ່? ຮຽນ ມ.ຕົ້ນ ແມ່ນບໍ່? ຮຽນ ມ.ຕົ້ນ ຫຼື ມັດທະຍົມ? ໄປແຕ່ ມ.1 ຮອດ ມ.4. ອໍ ມ.ຕົ້ນ ສະແດງວ່າ ເຫັນເມືອງໃຫຍ່ໄດ້ເດ້ ບ່າວໄທເອີຍ. ແມ່ນ. ເປັນແນວໃດ ມ່ວນກວ່າບ້ານເຮົາບໍ່? ມ່ວນ. ມ່ວນ ແຕ່ວ່າບໍ່ມີເງິນໃຊ້ ບໍ່ມີເງິນຈ່າຍແຫຼະນ້ອງເນາະ. ແມ່ນ. ຕິ ແຕ່ວ່າບໍ່ມີເງິນໃຊ້ ພີ່ນ້ອງເອີຍ ເພາະວ່ານ້ອງກໍມີແຕ່ເຄີຍໄປຮຽນ ບໍ່ໄດ້ແມ່ນໄປຫາເງິນ. ແມ່ນໆ. ໄປຈ່າຍເງິນເນາະ. ແມ່ນ. ເອີ ບໍ່ໄດ້ໄປຫາເງິນ ພີ່ນ້ອງເອີຍ. ຄືນ້ອງເພິ່ນນີ້ກໍເຄີຍໄປເປັນແມ່ບ້ານ ແມ່ບ້ານ ໄປຫາເງິນເພິ່ນນີ້. ປັດກວາດເຮືອນກວາດຊານເນາະ. ຈັກເດືອນນ້ອງໄປພຸ້ນເນາະ? ໄດ້ 3 ເດືອນ. ອໍ 3 ເດືອນ. ໄດ້ 9 ລ້ານເນາະ. 3 ລ້ານກະ ເດືອນລະ 3 ລ້ານ. ຢູ່ກິນນຳເຂົາບໍ່? ແມ່ນ. ໂອ້ ເຮັດແນວໃດຈັ່ງມາ? ເອົ້າ ຄິດຮອດບ້ານ. ເມືອຫຼິ້ນສົງການ ແຕ່ບໍ່ມີເງິນໄປ. ເອີ ບໍ່ມີເງິນຊິໄປຕໍ່ອີກ. ແບບລັກສະນະກັບມາແລ້ວບໍ່ມີເງິນໄປຕໍ່ແມ່ນບໍ່? ເວົ້າໄດ້. ແມ່ນ. ພີ່ນ້ອງເອີຍ ແລ້ວກະບໍ່ໄດ້ໄປເລີຍ ພີ່ນ້ອງເອີຍ. ພັກຜ່ອນຢູ່ບ້ານເລີຍ ເຮັດໄຮ່ເຮັດສວນເນາະ. ນີ້ ເອີ ພີ່ນ້ອງ ງາມ. ອັນນ່າ ຊຸນ້ອງ ທັງສອງຄົນນີ້ຍັງໂສດຢູ່ບໍ່ນ້ອງ? ຍັງ. ຍັງໂສດອີ່ຫຼີນີ້ບໍ່? ຍັງໂສດ ຍັງໂສດຍັງຊິງນີ້ບໍ່? ແມ່ນ. ອໍ ໂສດຈັກເປີເຊັນແລ້ວຊິນ້ອງໂສດນີ້? 100 ເປີເຊັນເລີຍ. 100 ເປີເຊັນ. ອໍ ສະແດງວ່າໂສດອີ່ຫຼີເນາະ 100 ເປີເຊັນ ແມ່ນບໍ່? ແຕ່ສະແດງວ່າໂສດແທ້ໆເດ້ນີ້ ບໍ່ແມ່ນໂສດ ແມ່ນໆ ອັນນັ້ນ ແມ່ນ ໂສດເຕັມຮ້ອຍເລີຍພີ່ນ້ອງເອີຍ. ບໍ່ໄດ້ຕົວະຊຸມອ້າຍຕິ? ບໍ່. ຢ້ານວ່າ ຊຸມນ້ອງເຄີຍຂີ້ຕົວະຢູ່ບໍ່? ບໍ່ເຄີຍ. ຖ້າຕົວະນີ້ຢ້ານ FC ເພິ່ນທັກເພິ່ນຫຍັງກໍຢ້ານເພິ່ນ ແມ່ນ ເພິ່ນຊິວ່າອີກໄດ໋ນີ້ ເພິ່ນວ່າ ໂອ້ ທີມງານຂີ້ຕົວະເນາະ. ວ່າທັກເຟສໄປ ໄປເຫັນຮູບຜູ້ບ່າວຢູ່ ບໍ່ແມ່ນເດ້ ບໍ່ມີຕິ? ບໍ່ໄດ້ເອົາຂຶ້ນຕິຮູບຜູ້ບ່າວນະ? ບໍ່ມີເນາະ. ສະແດງວ່ານ້ອງຍັງໂສດເນາະ. ພີ່ນ້ອງ ຖ້າວ່າແບບວ່າ ຕົວຢ່າງວ່າມີ FC ເນາະ ຫຼືວ່າມີຜູ້ທີ່ມັກ ເຂົາມັກຊຸນ້ອງນີ້ ເຂົາຢາກທັກຢາກລົມຊຸນ້ອງ ຊຸນ້ອງລົມໄດ້ຢູ່ບໍ່? ໄດ້. ລົມໄດ້ຢູ່ເນາະ. ບ່າວລາວບ່າວໄທເອົາລົມຢູ່ຕິ? ເອົາເບິດ. ເອົາເບິດ. ບ່າວບລູກໍເອົາເນາະ. ເອົາ. ຂໍແຕ່ເປັນຜູ້ບ່າວ. ຂໍແຕ່ເປັນຜູ້ຊາຍເນາະ. ແມ່ນ. ລົມໄດ້ເບິດເນາະ. ພີ່ນ້ອງເອີຍ ສະແດງວ່ານ້ອງກໍຍັງເປີດໃຈເນາະ. ແມ່ນໆ ເອົາໄທ ມີອັນນັ້ນບໍ່ ຊ່ອງທາງຕິດຕໍ່ທາງໃດ ໃຫ້ເພິ່ນຕິດຕໍ່ທາງໃດ ຄັນເພິ່ນຢາກລົມຢາກມັກ? ທາງເຟສ. ເຟສ ເຟສເນາະ. ນ້ອງຫຼິ້ນເຟສເນາະ. ນ້ອງນີ້ສອງຄົນນີ້ກໍຫຼິ້ນເຟສເບິດເລີຍ. ແມ່ນ. ເຟສນ້ອງແນວໃດ? ເອົາເຟສນ້ອງກ່ອນເນາະ. ຊື່ແນວໃດ? ຊື່ນ້ອງສຸດາວັນ ພາສາອັງກິດ. ນ້ອງສຸດາວັນເລີຍບໍ່? ແມ່ນ. ນ້ອງສຸດາວັນ. ບັດນ້ອງເດຊະ? ພາສາໄທ ນ້ອງສະເດີດ. ນ້ອງສະເດີດ. ນ້ອງສະເດີດເນາະ. ໂອ້ ເປັນຫຍັງເປັນພາສາໄທ ຄັນໃຜພິມຫາເຫັນກໍພິມພີ່ສະເດີດກໍໄດ້ ຊິອອກນັກຮ້ອງເລີຍບັດນີ້ເນາະ. ກະເພິ່ນ ນ້ອງໆເພິ່ນກະແຈກຊື່ເຟສໃຫ້ແລ້ວເນາະ. ແມ່ນໆ. ຖ້າວ່າຜູ້ໃດມັກ ຫຼືວ່າ FC ທ່ານໃດສົນໃຈເນາະ ຢາກທັກ ຢາກລົມ ຢາກຄຸຍ ຫຼືວ່າສົນໃຈເລື່ອງອື່ນກະ ສົນໃຈເລື່ອງອື່ນ ຫຼືວ່າອັນນັ້ນ ທັກໄດ້ເນາະ. ແມ່ນ. ຢາກຊ່ວຍຢາກເຫຼືອຫຍັງນ້ອງກະມີແຕ່ທັກຫາທາງທີມງານເຮົາພີ່ນ້ອງ. ແມ່ນພີ່ນ້ອງເອີຍ. ໃຫ້ຢູ່ຕິ FC ນະບໍ່ໄກ ບໍ່ແມ່ນຊິເອົາໄວ້ຕົວເອງ ຢ່າໄປເຮັດໄດ໋. ເພື່ອ FC ນີ້ແຫຼະພີ່ນ້ອງເອີຍ. ພີ່ນ້ອງ ບາງເທື່ອເພິ່ນຢາກເວົ້າຢາກຄຸຍນຳຫັ້ນແຫຼະ ເພາະວ່ານ້ອງກໍຍັງໂສດອີ່ຫຼີເດ້. ແມ່ນ. ໂສດ 100 ເປີເຊັນນ້ອງວ່າ ເພາະວ່າຊ່ອງທາງຕິດຕໍ່ກໍມີພີ່ນ້ອງເອີຍ. ຖ້າວ່າຄົ້ນຫາບໍ່ເຈີກໍທັກຫາທາງທີມງານເຮົາ ທີມງານເຮົາຊິສົ່ງໃຫ້ເນາະ. ແມ່ນ. ເນາະ ແລ້ວກໍຕິດຕໍ່ລອງລົມລອງຄຸຍກັບນ້ອງເບິ່ງວ່າເປັນແນວໃດ ບາງເທື່ອເຂົ້າອົກເຂົ້າໃຈກັນເດ້. ຖ້າວ່າເພິ່ນລົມມາດົນໆນີ້ ເພິ່ນແບບເພິ່ນຢາກມາຫຼິ້ນ ມາທ່ຽວຢູ່ໃນບ້ານນີ້ ມາຫາຊຸນ້ອງນີ້ກໍໄດ້ບໍ່? ໄດ້. ໄດ້ເນາະ. ມາຫຼິ້ນມາທ່ຽວນຳກໍໄດ້ ມານັ່ງຫຼິ້ນນັ່ງຫົວນີ້ເນາະ ແບບເຮົາມານີ້ບໍ່ ບໍ່ໄດ້. ແມ່ນ. ພີ່ນ້ອງເອີຍ ນ້ອງກໍຮັບຕ້ອນ ຊິເອົາອາຫານຫຍັງຮັບຕ້ອນ? ບໍ່ມີ. ບໍ່ມີອາຫານ. ຖ້າເພິ່ນ ໜໍ່ໄມ້. ຖ້າເພິ່ນມາກະມີແຕ່ ຖ້າວ່າເພິ່ນຢາກກິນອາຫານແຊບໆ ກໍໃຫ້ເພິ່ນຊື້ມາເນາະ. ແມ່ນ. ຊື້ມາແຕ່ເມືອງແຕ່ຫຍັງກະມາເຮັດກິນຢູ່ນີ້ກໍໄດ້ເນາະ. ໄດ້. ແຕ່ວ່າຖ້າເພິ່ນຢາກກິນຕຳມະເຂືອກໍມາກິນຢູ່ນີ້ກໍໄດ້ເນາະ. ຕຳມະເຂືອ ໜໍ່ໄມ້ສົ້ມເນາະ ກິນກັບໜໍ່ໄມ້. ໜໍ່ໄມ້ມີ. ແບບວ່າອາຫານແບບບ້ານໆນີ້ມີເນາະ. ແຕ່ວ່າຢາກກິນຊີ້ນກິນປູກິນປາກໍມີແຕ່ຂອງທະເລ ກໍມີແຕ່ຊື້ມາ. ແມ່ນໆ ຊື້ມາສູ່ນ້ອງໆກິນກໍແຮງດີພີ່ນ້ອງເອີຍ ພໍໃຫ້ນ້ອງໆໄດ້ກິນນຳແບບແຊບ ໆ. ແມ່ນ. ສ່ວນຫຼາຍອາຫານຫຼັກນີ້ຊຸມນ້ອງແມ່ນຫຍັງກິນນະ? ມີແຕ່ໜໍ່ໄມ້. ໜໍ່ໄມ້ ປ້າ ພີ່ນ້ອງເອີຍ ສ່ວນຫຼາຍເປັນອາຫານຫຼັກເລີຍເດ້ບ່າວໄທ. ແມ່ນ. ຂະໜາດກິນໜໍ່ໄມ້ກໍຍັງງາມເນາະ. ກິນຫຼາຍ. ຄັນແບບກິນຊີ້ນກິນປານີ້ ປ້າໂທ້ ແຮງຊິງາມເລີຍພີ່ນ້ອງເອີຍ. ງາມກໍງາມແບບທຳມະຊາດເດ້ນີ້ເດ້. ບໍ່ໄດ້ເສີມບໍ່ໄດ້ແຕ່ງເນາະ. ແມ່ນໆ. ຂອງທຳມະຊາດພີ່ນ້ອງເອີຍ. ປ້າໂທ້ ບໍ່ໄກ ອາຫານດີເດ້ນີ້ ອາຫານເຊົ້າ ຂອງດີ ນັກຮ້ອງໃຕ້ດິນ. ແມ່ນຫຍັງ ນັກຮ້ອງໃຕ້ດິນນະ? ນີ້ ຈິຫຼໍ່ມັນຮ້ອງຕະຫຼອດເດ້ນີ້. ພີ່ນ້ອງເອີຍ ກິເລກໆ ພີ່ນ້ອງເອີຍ. ເພາະວ່າອັນນີ້ເປັນຮີດເປັນຄອງຊຸມນ້ອງຕິ ແຂກມາ ຕ້ອງຍໍເຂົ້າບໍ່? ຕ້ອງໄດ້ຍໍເຂົ້າຍໍຫຍັງເນາະ. ແມ່ນ. ອໍ. ຄັນບໍ່ມີແບບອາຫານນີ້ ຈະເອົາຫຍັງໃຫ້? ຕຳແຈ່ວເຜັດ. ແມ່ນ. ຕຳແຈ່ວກໍຕ້ອງໄດ້ຍໍເນາະ. ໂອ້ ພີ່ນ້ອງ ນ້ອງເພິ່ນຍໍເຂົ້າພີ່ນ້ອງ. ສົມມຸດວ່າ FC ເພິ່ນມາກໍຕ້ອງຍໍເຂົ້າແບບນີ້ບໍ່ນ້ອງ? ແມ່ນ. ຄັນບໍ່ມີອາຫານແທ້ໆກໍຕຳແຈ່ວເຜັດຄືເຮົາວ່າເນາະ. ແມ່ນ. ໂອ້ ກິນບໍ່ກິນກໍຢ່າເພິ່ນແມ່ນບໍ່? ຂໍແຕ່ໄດ້ຕ້ອນຮັບພີ່ນ້ອງເອີຍ. ອັນນີ້ກໍເປັນຮີດເປັນຄອງຂອງທາງໝູ່ບ້ານເພິ່ນ. ອັນນ່າ ພີ່ນ້ອງ ອ້າຍຊິຖາມອີກເທື່ອໜຶ່ງເນາະ ຈັ່ງກັນເນາະ. ຄືມື້ກີ້ນີ້ນ້ອງເພິ່ນວ່າ ຖ້າ FC ຊິມາຫຼິ້ນກໍມາໄດ້. ໄດ້. ໄດ້ເນາະ ແຕ່ວ່າເພິ່ນມາຫຼິ້ນ ເພິ່ນມັກ ເພິ່ນມາ ເພິ່ນຖືກໃຈນີ້ ເພິ່ນຢາກມາຂໍມາແຕ່ງນີ້ໄດ້ບໍ່? ໄດ້. ໄດ້ ໄດ້ເນາະ. ພີ່ນ້ອງ ປະມານເທົ່າໃດຄ່າດອງ? ເອົາ ປະມານເທົ່າໃດ? ສອງຄົນນີ້ປະມານເທົ່າໃດ? ເອົາຜູ້ໜຶ່ງກ່ອນ ເອົາຕົວຢ່າງນ້ອງນີ້ ເອົາ ເທົ່າໃດນ້ອງ? ຮະ 20 ລ້ານ. 20 ລ້ານ. 20 ລ້ານນ້ອງເນາະ. ບັດນ້ອງອອນເດຊະ? 30 30 ເນາະ. 30 ແລ້ວກໍ 20 ລ້ານ ສອງຄົນເປັນ ພໍດີເປັນ 50 ເນາະ. 50 ລ້ານ 50 ລ້ານປະຫານໃຈ. ບໍ່ເອົາແພງດອກ. ບໍ່ເອົາແພງເນາະ. ສົມມຸດວ່າເພິ່ນມາຂໍມາແຕ່ງແບບເພິ່ນບໍ່ມີເງິນບໍ່ພໍ ໄດ້ຫຼຸດໄດ້ຢູ່ບໍ່? ສົມມຸດວ່າເພິ່ນຂໍແບບຫຼຸດໃນກວ່າ ສົມມຸດວ່າຈາກ 20 ລ້ານຫຼຸດມາເປັນ 15 ລ້ານນະ ຈັ່ງຊີ້ໄດ້ບໍ່? ໄດ້. ຫຼຸດໄດ້ເນາະ. ນ້ອງອອນກໍໄດ້ເນາະ ນ້ອງອອນເນາະ. ໄດ້. ວ່າເປັນຕາຢາກມາຂໍມາແຕ່ງເລີຍ. ພີ່ນ້ອງເອີຍ ກໍຖືວ່າຄ່າດອງກໍບໍ່ໄດ້ແພງນະ ບ່າວໄທເອີຍ. ແມ່ນ. ສາວທາງເຂດຊົນນະບົດເຮົານີ້ ແຖມແບບວ່າເລື່ອງວຽກເລື່ອງງານ ວຽກບ້ານການເຮືອນນີ້ລະອຽດ. ແມ່ນ. ຄົບຊຸດ. ຖ້າແບບວ່າເພິ່ນແບບວ່າຢາກແຕ່ງເອົາເມືອແບບຢູ່ບ້ານເພິ່ນກໍໄດ້ບໍ່ນ້ອງ ຫຼືວ່າແນວໃດ? ໄດ້. ໄດ້ເນາະ. ໄດ້ເນາະ. ສ່ວນຫຼາຍຄືຊຸມນ້ອງນີ້ ຖ້າວ່າແຕ່ງງານຫຼືເອົາຜົວນີ້ ໄປຢູ່ເຮືອນຜົວບໍ່ ຫຼືຢູ່ເຮືອນຕົວເອງ? ຢູ່ເຮືອນຜົວ. ຢູ່ເຮືອນຜົວ. ແຕ່ສົມມຸດວ່າເພິ່ນຢາກມາຢູ່ໃນບ້ານນີ້ ເພິ່ນມາຕັ້ງເຮືອນຕັ້ງຊານຢູ່ນີ້ກໍໄດ້ບໍ່? ໄດ້. ໄດ້ເນາະ. ມາຢູ່ຊູ່ນະບໍ່ໄດ້ແມ່ນບໍ່? ໄດ້ບໍ່ຢູ່ຊູ່ ຢູ່ເຮືອນເກົ່ານະ? ຢູ່ເຮືອນແບບເຮືອນພໍ່ເຖົ້າເຮືອນຫຍັງນີ້ບໍ່ໄດ້ບໍ່? ໄດ້. ໄດ້ບໍ່ເນາະ. ມີຫຍັງແດ່ ເອົາ ແບບຄ່າຮີດຄ່າຄອງຊຸມນ້ອງນະ ສົມມຸດວ່າແຕ່ງງານນະ. ແຕ່ງງານມີງົວມີຄວາຍບໍ່? ມີຫຍັງ? ແມ່ນ ມີງົວມີຄວາຍ. ພີ່ນ້ອງເອີຍ ຖ້າມີງົວກໍແລ້ວຄວາຍ. ຖ້າບໍ່ມີຄວາຍກິນແບ້ກໍໄດ້ບໍ່? ໄດ້. ໄດ້ເນາະ. ກິນແບ້ກໍໄດ້ບໍ່ນີ້? ໄດ້. ຈັ່ງຊີ້ນ້ອງສອງຄົນນີ້ແບ້ສອງໂຕເລີຍ. ເອົາເງິນ ໄປຊື້ ເອົາມາຊື້ມື້ນີ້. ກິນມື້ນີ້ເລີຍ ເປັນຫຍັງ? ອ້າຍແຕ່ງເລີຍ ຊື້ແບ້ກ່ອນເດີ. ປາແດງໄດ້ເລີຍ. ໂອ້ຍ ຖ້າຜູ້ສາວນັ້ນກິນແບ້ເນາະ ຖ້າຜູ້ສາວເນາະ. ຖ້າສົມມຸດວ່າເປັນແມ່ຮ້າງເດ້ ກິນຫຍັງ ຄັນເຮົາແຕ່ງກັນນະ ກິນແບ້ໄດ້ບໍ່? ກິນແບ້ບໍ່ໄດ້ບໍ່? ຄືທາງນັ້ນຄືວ່າເຂົາວ່າກິນແບ້ບໍ່ໄດ້ ຄັນແມ່ຮ້າງ. ບໍ່ໄດ້. ອໍ ໄດ້ເນາະ. ເປັນງົວ. ອໍ ສະແດງວ່າແມ່ຮ້າງກັບໄລ່ເນາະ ຜູ້ສາວພັດລຸບ. ແມ່ນ. ຜູ້ສາວພັດກິນແບ້ໄດ້ ຄັນແມ່ຮ້າງນີ້ກິນແບ້ບໍ່ໄດ້ເດ້ພີ່ນ້ອງເອີຍ. ບໍ່ຮູ້ວ່າເປັນແນວໃດເນາະ ມາບໍ່ໄດ້. ແມ່ນ. ເປັນທາງຮີດທາງຄອງເພິ່ນ ເຮົາກໍໄປຫຼາຍບ້ານຫຼາຍເມືອງ ເຮົາກໍຖາມຢູ່ເລື່ອງນັ້ນ. ແປກເນາະ. ບໍ່ຮູ້ວ່າມັນຊິຄືກັນ ສຸດທ້າຍກໍຄືກັນເນາະ. ແມ່ນໆ. ຜູ້ສາວນີ້ຄັນວ່າບໍ່ມີງົວມີຄວາຍ ເພິ່ນວ່າເອົາແບ້ກໍໄດ້. ມີຢູ່ວ່າໝູ ໝູມີບໍ່? ມີ. ເວລາແຕ່ງມີເນາະ. ໂອ້ ພີ່ນ້ອງເອີຍ ບໍ່ ຊຸມນ້ອງເຮັດໄຮ່ເຮັດສວນເປັນແນວໃດ? ເຂົ້ານ້ຳທຳປານີ້ ກຸ້ມຢູ່ກຸ້ມກິນຢູ່ບໍ່? ກຸ້ມຢູ່. ກຸ້ມຈັກເດືອນກຸ້ມນະ? ກຸ້ມຮອບປີນີ້ ບໍ່ໄດ້ກຸ້ມຕິ? ກຸ້ມຮອດປີນີ້ບໍ່? ບາງປີກໍບໍ່ໄດ້ຮອດ. ອໍ ບໍ່ຮອດເນາະ. ສະແດງວ່າຊຸມນ້ອງແຕ່ລະປີນີ້ໄດ້ຊື້ບໍ່ເຂົ້າ? ຊື້. ຊື້. ສະແດງວ່າບໍ່ພໍເນາະ ເຂົ້າບໍ່ກຸ້ມກິນເນາະ. ຄັນກຸ້ມສະແດງວ່າ ບໍ່ໄດ້ຊື້ ປີໜຶ່ງໄດ້ບໍ່ໄດ້ຊື້ຫຍັງເລີຍ ໄດ້ ເຂົາເອີ້ນວ່າກຸ້ມຫັ້ນນະ. ສະແດງວ່າເຂົ້າ ບາງປີກໍກຸ້ມ ບາງປີກໍບໍ່ກຸ້ມ. ຊຸມນ້ອງເຮັດໄຮ່ບໍ່? ບໍ່ໄດ້ເຮັດນາຕິ? ເຮັດໄຮ່ ເຮັດໄຮ່. ໂອ້ ເຮັດໄຮ່ເບິດ. ສະແດງວ່າເຂົ້າງາມເດ້ ບ່າວໄທເດ້. ຫຼືວ່າເຮັດຫຼາຍບ່ອນບໍ່? ຫຼາຍ. ອໍ ໂຕ ເຮັດຫຼາຍບ່ອນ. ຈັກບ່ອນເຮັດນະ? ນ້ອງເຮັດຈັກບ່ອນໄຮ່? ຮະ? ໜຶ່ງ. ບ່ອນດຽວ. ບ່ອນໜຶ່ງ. ເອີ ເຮັດບ່ອນດຽວ ເຂົ້າມັນກໍບໍ່ຢາກພໍກິນແລ້ວ ກໍແມ່ນເນາະ ເຮັດແຕ່ໄຮ່. ຫຼືວ່າໃນຄອບຄົວນ້ອງຄົນບໍ່ຫຼາຍບໍ່? ຈັກຄົນໃນຄອບຄົວນ້ອງ? ຫ້າ. ຫ້າຄົນ. ນ້ອງເປັນລູກສາວກົກບໍ່? ສາວ ເອົາຜົວແລ້ວ. ອໍ ຜູ້ທີສອງ. ທີສອງ. ພີ່ນ້ອງເອີຍ ຜູ້ທຳອິດນະເອົາຜົວແລ້ວເພິ່ນວ່າ. ບ້ານນ້ອງເດ້ຊັ້ນ ຈັກບ່ອນເຮັດໄຮ່ນະ? ສອງ. ສອງບ່ອນ. ປາດໂທ້ ພີ່ນ້ອງ ຈັກຄົນນຳກັນນ້ອງ? ມີຫົກຄົນ. ຫົກຄົນພຸ້ນ. ປາດ ພີ່ນ້ອງ ເຂົ້ານີ້ໄດ້ຊື້ເນາະ ເຂົ້າ. ຊື້. ໄດ້ຊື້ເນາະ. ສະແດງວ່າ ປີໜຶ່ງນະຊື້ປະມານຈັກສອບ? ເອົາ ໄລ່ເບິ່ງ ຕາມເບິ່ງຕາມວ່າເຄີຍຜ່ານມາ. ປະມານຫ້າຫົກສອບນີ້ແຫຼະ. ອໍ ໄດ້ຊື້ປະມານຫ້າຫົກສອບ. ສອບໜຶ່ງນີ້ໄດ້ບໍ່ເດືອນໜຶ່ງ? ໄດ້. ໄດ້ເນາະ. ເອົາເງິນຢູ່ໃສຊື້ເນາະ? ເອົາເງິນແຕ່ໃສມາຊື້? ເງິນບາງມື້ກົນມັນ. ອໍ ກົນມັນແລ້ວໄປຊື້ເຂົ້າ. ສ່ວນຫຼາຍຊິເປັນລະດູການກົນມັນເຂົາຊື້ເຂົ້າ ເພາະວ່າພໍໄດ້ເງິນກ້ອນແດ່ເນາະ ແມ່ນບໍ່? ໄດ້ຫຼາຍບໍ່ກົນມັນ? ໄດ້ຈັກລ້ານປີໜຶ່ງ? ປະມານ 20 ປາຍລ້ານນີ້ແຫຼະ. ປະມານ 20 ປາຍລ້ານ. 20 ປາຍລ້ານກະຊື້ນັ້ນຊື້ນີ້ກະເບິດເນາະ. ແມ່ນ. ປະມານປີໜຶ່ງ 30,000 ພີ່ນ້ອງເອີຍ. ກົນມັນນີ້ນ້ອງກົນມັນປີໜຶ່ງນີ້ນ້ອງ ຢູ່ໃນຄອບຄົວນ້ອງນີ້ເຂົາແບ່ງກັນບໍ່ເງິນ? ຂາຍແລ້ວແບ່ງກັນບໍ່ ຫຼືວ່າແນວໃດ? ຫຼືວ່າ ພໍ່ໄວ້ນຳພໍ່. ໄວ້ນຳພໍ່. ອໍ ສະແດງວ່າພໍ່ໄວ້. ແມ່ນ. ພໍ່ກັບແມ່ໄວ້. ນ້ອງນີ້ກົນລ້າໆບໍ່ໄດ້? ໄດ້. ເພິ່ນປັນໃຫ້ຢູ່ບໍ່? ເພິ່ນໃຫ້ຢູ່. ແມ່ນ ຊື້ສະບູ. ເອີ ຊື້ເຄື່ອງໃຊ້ ແມ່ນ ຈຳເປັນເນາະ. ແຕ່ວ່າຫຼາຍນີ້ບໍ່ໄດ້ເນາະ. ຄັນແບບໄດ້ເງິນເປັນກ້ອນ ແບບເຮົາໄປຮັບຈ້າງ ຫຼືໄປທຳງານນີ້ກໍບໍ່ໄດ້ເນາະ. ຖ້າວ່າ ເອີຍ ຢາກໄດ້ອີ່ຫຍັງ ສະບູບໍ່? ຢາກໄດ້ທາຜອກທາຜິວກໍເພິ່ນໃຫ້ເນາະ. ແມ່ນ. ພີ່ນ້ອງເອີຍ ກໍຖືວ່າລາຍຮັບກະບໍ່ຫຼາຍປານໃດເນາະ ບ່າວໄທເນາະ. ແມ່ນໆ ພີ່ນ້ອງ ຖາມກໍຫຼາຍເລີຍເນາະ ບໍ່ໄກເນາະ. ແມ່ນ ໆ ບາດນີ້ຊິມາຖາມກ່ຽວກັບທາງຄອບຄົວຂອງນ້ອງນະພີ່ນ້ອງເອີຍ ວ່າເປັນແນວໃດເນາະ ຂາດເຂີນຫຍັງ ຫຼືວ່າ ແມ່ນ ບາງເທື່ອຕ້ອງການຫຍັງ ບາງເທື່ອຜູ້ໃຫຍ່ໃຈບຸນ ຫຼື FC ເພິ່ນຊ່ອຍເພິ່ນເຫຼືອເນາະ ແມ່ນບໍ່? ແມ່ນ ຢ້ານຜູ້ໃຫຍ່ເພິ່ນເຫັນກະບາງທີກະຄິດສົງສານ ຫຼືວ່າຢາກຊ່ວຍເຫຼືອນ້ອງໆ ກະ ແມ່ນໆ ໃຫ້ຜູ້ໃຫຍ່ເພິ່ນຊ່ວຍທັກຫາທາງທີມງານເຮົາເນາະ. ທີມງານເຮົາກໍເປັນພຽງສື່ກາງເນາະ. ແມ່ນ ມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງຫັ້ນແຫຼະ ບາງເທື່ອຖືກສະຕອກສະຕາ ຄືເພິ່ນວ່າຖືກມົກຖືກໃຈກະຊ່ວຍເຫຼືອກັນ ເຊິ່ງກັນແລະກັນເນາະ ໄດ້ເນາະ. ແມ່ນ ແບບຢູ່ເຮືອນນ້ອງນີ້ ເຮືອນນ້ອງອ່ອນກ່ອນເນາະ ຖາມເຮືອນນ້ອງອ່ອນ ແບບ ເອົານ້ອງອ່ອນກ່ອນ ຕົວໃດມັນຂາດ ຫຼືວ່າຈຳເປັນທີ່ສຸດຢູ່ໃນເຮືອນຊານນ້ອງເນາະ ຕົວໃດນ້ອງ ນ້ອງຢາກໄດ້ຕອນນີ້? ຢາກໄດ້ຕູ້ເຢັນ. ຢາກໄດ້ຕູ້ເຢັນ. ຕູ້ເຢັນ. ແມ່ນ. ຕູ້ເຢັນ ເອົາເບີ 5 ຫຼືເອົາເບີ 4? ເອົາເບີ 5 ເອົາເບີ 5 ແລ້ວເນາະ ຕ້ອງມັນເຢັນເນາະ. ແມ່ນ. ໂອ້ ຕູ້ເຢັນເບີ 5 ບໍ່ແມ່ນຫ້ອງເບີ 5 ເນາະ ເອົາໄດ້ເນາະ. ແມ່ນ ຢາກໄດ້ຕູ້ເຢັນ. ຕູ້ເຢັນນີ້ປະມານລາຄາເທົ່າໃດ? ປະມານໄດ້ບໍ່ 3000? ປະມານ 5000. 4000 5000 ເນາະ. ແມ່ນ ພີ່ນ້ອງເອີຍ. 4000 5000 ນີ້ລະພີ່ນ້ອງ. ປະມານ 3 ລ້ານຂຶ້ນພຸ້ນແຫຼະ ຈັ່ງພໍໄດ້ໃຊ້ພໍດີແດ່ນະ. ແມ່ນໆ 3 ລ້ານ 4 ລ້ານ ພີ່ນ້ອງເອີຍ ຕູ້ເຢັນເນາະ. ຖ້າວ່າສົມມຸດວ່າຊື້ມາແລ້ວ ເພິ່ນຊື້ໃຫ້ນີ້ ນ້ອງໃຊ້ມັນແບບໃດນ້ອງ? ຕົວມັນຈຳເປັນໃຊ້ແບບໃດນ້ອງ? ຢາກເຮັດຫຍັງໃສ່ຕູ້ ຢູ່ໃນຕູ້ເຢັນ? ຄືຢາກໄດ້ຕູ້ເຢັນນະ ຢາກກິນນ້ຳເຢັນບໍ່ ຫຼື ວ່າຫຍັງ? ຢາກກິນນ້ຳເຢັນ. ແບບ ແລ້ວເຮັດນ້ຳກ້ອນ. ເຮັດນ້ຳກ້ອນ. ອໍ ບັດອາຫານເຫຼືອໄດ້ໃສ່ຢູ່ຕູ້ເຢັນເນາະ. ແມ່ນ. ອັນນີ້ແບບບໍ່ມີຕູ້ເຢັນບໍ່ນີ້ຢູ່ເຮືອນ? ບໍ່ມີ. ຄັນອາຫານເຫຼືອກໍຖິ້ມປະເລີຍ. ແມ່ນ. ຖິ້ມປະກໍກິນໄດ້ເທື່ອດຽວນະ ບໍ່ໄດ້ ກິນໄດ້ເທື່ອດຽວ. ຖ້າວ່າມີຕູ້ເຢັນນີ້ກໍແບບອາຫານເຫຼືອກໍໄດ້ກິນໄວ້ໃສ່ຕູ້ໄວ້ເນາະ. ແມ່ນ. ກິນຫຼາຍມື້. ແມ່ນ. ອີກຢ່າງຄືນ້ອງວ່າເຮັດນ້ຳກ້ອນ ບາງເທື່ອເຮັດນ້ຳກ້າມອອກໄຮ່ອອກສວນ ກິນນ້ຳເຢັນກໍມີແຮງແມ່ນບໍ່? ບາງທີກໍເຮັດນ້ຳກ້ອນຂາຍກໍມີເດ້. ແມ່ນໆໆ ພີ່ນ້ອງ ຄວາມຈຳເປັນກໍ ຖ້າວ່າສົມມຸດວ່າເພິ່ນຊື້ມາ ສົມມຸດວ່າເພິ່ນຢາກແບບວ່າຢາກໝັ້ນຢາກນັ້ນ ເພິ່ນວ່າຕ້ອງຊື້ມາແລ້ວ ຢາກ ຫ້ວຍ ໝັ້ນກໍໄດ້ວ່າ ໄດ້ຢູ່ບໍ່ແຫຼະບັດນະ? ໄດ້. ໄດ້ເນາະ. ຕ້ອງໄດ້ລົມກັບເພິ່ນຕື່ມອີກເນາະ. ພີ່ນ້ອງເອີຍ ຊື້ໄປເລີຍ ແບບມັດໃຈໄວ້ເລີຍນະ. ມັດໃຈ ສ່ຳຕູ້ເຢັນນີ້ປະ? ຈຸ່ມເປັນຫຍັງ ພີ່ນ້ອງເອີຍ. ກະຜູ້ໃດມັກຜູ້ໃດຫຍັງກະທັກໄດ້ເນາະພີ່ນ້ອງເນາະ ຫຼືວ່າຊ່ວຍເຫຼືອນ້ອງພີ່ນ້ອງໄດ້. ແມ່ນ ໆໆ ບັດນີ້ຢູ່ ຖາມນ້ອງສາວສະເດີດ. ນ້ອງສະເດີດ ວ່າແນວໃດ ນ້ອງສະເດີດ ມີຫຍັງທີ່ວ່າຂາດເຂີນ ຫຼືວ່າຈຳເປັນ ຫຼືວ່າສິ່ງທີ່ນ້ອງຢາກໄດ້? ຕູ້ເຢັນຄືກັນ. ເອີ ຕູ້ເຢັນຄືກັນ ເອົານຳກັນເລີຍເນາະ. ໂອ້ ເອົາໜ່ວຍດຽວ ເປັນຫຍັງຜ່າເຄິ່ງກັນ? ສະແດງວ່າຢາກໄດ້ຕູ້ເຢັນຄືກັນ. ຊິເຂົ້າໜ້ານີ້ເດ້ພີ່ນ້ອງເອີຍ ແບບຢ່າງໜ້ອຍກໍຍາມຮ້ອນນີ້ຢູ່ຍາກເດ້. ສະແດງວ່ານ້ອງທັງສອງກໍຢາກໄດ້ຕູ້ເຢັນຄືກັນ. ສົມວ່າຈັ່ງເປັນພີ່ນ້ອງກັນເນາະ ໄດ້ຢາກໄດ້ສິ່ງທີ່ວ່າຄືກັນພີ່ນ້ອງເອີຍ. ຢາກໄດ້ຄືກັນເລີຍ. ແມ່ນ. ສ່ວນຫຼາຍນ້ອງຊິເອົາໄປໃຊ້ເຮັດຫຍັງ? ນ້ອງຊິເຮັດຫຍັງຊັ້ນນ້ອງ ບັດນີ້ນ້ອງ? ເອົາ ເອົາ ຢາກໃສ່ນ້ຳ. ໃສ່ນ້ຳ ໃສ່ນ້ຳໃຫ້ມັນເຢັນ. ແມ່ນ. ໃສ່ອາຫານການກິນເນາະ. ແມ່ນ. ມັນຈະສາມາດເກັບຮັກສາໄດ້ດົນພີ່ນ້ອງເອີຍ. ເລື່ອງເຂົ້ານ້ຳເດ້ຊັ້ນ ຍັງພໍໄດ້ຢູ່ໄດ້ກິນຢູ່ບໍ່? ໄດ້ຢູ່. ຖ້າສົມມຸດວ່າບໍ່ໄດ້ຕູ້ເຢັນ ຕົວຢ່າງເພິ່ນຢາກຊ່ວຍແນວອື່ນກໍໄດ້ ໄດ້ບໍ່ຊັ້ນນ້ອງ? ໄດ້. ຕົວຢ່າງວ່າເພິ່ນຊິເອົາເງິນໃຫ້ເລັກໆນ້ອຍໆ ວ່າຕົວຢ່າງນະ. ຊື້ບັດ ໄປຊື້ ຕົວຢ່າງ ຈຳເປັນເນາະ. ໃຫ້ຊື້ບັດຊື້ເບີ ຊື້ພັດຫຼອກພັດລົມຫຍັງກໍໄດ້ບໍ່ນ້ອງ? ໄດ້. ໄດ້ເນາະ. ອັນນີ້ແມ່ນນ້ອງວ່າຄວາມຝັນຂອງນ້ອງ ຫຼືວ່າສິ່ງທີ່ນ້ອງຢາກໄດ້ຊື່ເນາະ ແມ່ນຕູ້ເຢັນພີ່ນ້ອງເອີຍ. ແຕ່ວ່າຄັນວ່າ FC ເພິ່ນຊ່ອຍແນວອື່ນກະໄດ້ນະ ເປັນເຄື່ອງນຸ່ງຫົ່ມບໍ່ ຫຼືວ່າເປັນ ເຄື່ອງນຸ່ງກໍໄດ້. ແມ່ນ. ເປັນສິ່ງຂອງເລັກໆນ້ອຍໆກໍແລ້ວແຕ່ເນາະ ບໍ່ໄດ້ຕິນະວ່າ. ກະດຽວເຮົາຊິ ຫຼັງຈາກຖ່າຍຄລິບນີ້ ເຮົາຊິໃຫ້ FC ໄດ້ເບິ່ງເນາະ ເຮືອນ ແມ່ນໆ ນ້ອງໆເປັນແບບໃດເນາະ ບໍ່ໄກເນາະ. ແມ່ນໆ ເພາະວ່າເຮືອນຂອງນ້ອງກໍຢູ່ທາງຫຼັງ ທາງທີມງານນີ້ລະ. ກໍຖືວ່າຢ້ຽມຢາມຖາມຂ່າວນ້ອງກະເທື່ອທຳອິດເນາະ ບໍ່ໄດ້ເນາະ. ແມ່ນ. ນ້ອງກໍຢູ່ ພໍດີເທື່ອໜ້າເຮົາຊິມາຫາ ຊິໄດ້ມາຕະຫຼອດ ເດ້ ຊິໄດ້ມາຕະຫຼອດເດ້. ໄດ້ຢູ່ຕິ? ໄດ້ ໄດ້ເນາະ. ຢ່າພາເບື່ອກັນນັ້ນແຫຼະ. ບໍ່ເບື່ອດອກ. ຢ້ານ ໂອ້ຍ ມາຕະຫຼອດ ຕະຫຼອດ ບໍ່ມັກເດ້ວ່ານະ. ຊຸມມາພໍໄປໃສໄດ້ໄປຕະຫຼອດເດ້. ຊ່ວຍເຂົ້າບໍ່ໄດ້ ເຂົ້າຫັ້ນຕະຫຼອດເດ້ ມາເລີຍ ໆ. ແຕ່ວ່າຜູ້ສາວຍັງຫຼາຍຢູ່ເນາະ ບ້ານນ້ອງເນາະ. ຫຼາຍ. ມື້ໜ້າເຮົາມາຍາມແລງໆເນາະ ມາບໍ່ໄດ້ເນາະ. ແມ່ນໆໆ ຈັ່ງໄດ້ພໍ້ຜູ້ສາວຫຼາຍໆ ເພື່ອໃຫ້ພໍ່ແມ່ພີ່ນ້ອງ FC ເພິ່ນເບິ່ງຫຼາຍໆຄົນພີ່ນ້ອງເອີຍ. ອັນນ່າ ນ້ອງ ອ້າຍຢາກໄປຖ່າຍເບິ່ງເຮືອນນ້ອງກໍໄດ້ຕິນີ້? ໄດ້. ໄດ້ເນາະ. ດຽວໃຫ້ນ້ອງນັ່ງຖ້ານີ້ແຫຼະ ດຽວອ້າຍຊິໄປເບິ່ງໜ້ອຍໜຶ່ງພີ່ນ້ອງເອີຍ ຊິໃຫ້ FC ໄດ້ເບິ່ງເຮືອນຂອງນ້ອງສາວອອນເນາະພີ່ນ້ອງເນາະ ເພາະວ່າເພິ່ນກໍອາໄສຢູ່ກັບອ້າຍເພິ່ນພີ່ນ້ອງເອີຍ ແລ້ວກະເອື້ອຍໃພ້ເພິ່ນເນາະ ນີ້ ເພາະວ່າອ້າຍເພິ່ນກໍເອົາເມຍແລ້ວເນາະ ແລ້ວກໍນ້ອງສາວອອນເພິ່ນກໍຢູ່ນຳອ້າຍພີ່ນ້ອງເອີຍ ເຮືອນກໍນ້ອຍໆແລ້ວພີ່ນ້ອງ ຢູ່ສາມສີ່ຄົນພີ່ນ້ອງເອີຍ ນ້ອງເພິ່ນກໍຢາກໄດ້ຕູ້ເຢັນພີ່ນ້ອງເອີຍ ຄວາມຝັນຂອງນ້ອງທັງສອງເນາະພີ່ນ້ອງ ນີ້ເຮືອນເພິ່ນກໍນ້ອຍໆພີ່ນ້ອງ ນີ້ ນັ່ງຫຼິ້ນຢູ່ພີ່ນ້ອງເອີຍ ເຮືອນກໍເຮືອນນ້ອຍໆນະພີ່ນ້ອງ ອາໄສຢູ່ຫຼາຍໆຄົນນະພີ່ນ້ອງເນາະ. ກະຖ້າ FC ທ່ານໃດເນາະພີ່ນ້ອງ ຢາກຊ່ວຍຢາກເຫຼືອກະທັກຫາທີມງານເຮົາໄດ້ເນາະພີ່ນ້ອງເນາະ. ເຮືອນໂຕທາງຫຼັງນີ້ ອັນນັ້ນນ້ອງຢູ່ກັບອ້າຍນ້ອງບໍ່? ແມ່ນ. ຈັກຄົນເລີຍ ລູກອ້າຍຂອງນ້ອງນະ? ໜຶ່ງ. ໜຶ່ງຄົນ ສະແດງວ່າຢູ່ສີ່ຄົນ ພີ່ນ້ອງຢູ່ເນາະ. ພີ່ນ້ອງເອີຍ ກະມີແຕ່ຝາກເຖິງ FC ນັ້ນລະພີ່ນ້ອງ ຫຼືວ່າຜູ້ໃຫຍ່ໃຈດີທີ່ຢາກຊ່ວຍເຫຼືອນ້ອງ ກະສາມາດຊ່ວຍເຫຼືອນ້ອງໆທັງສອງໄດ້ເນາະພີ່ນ້ອງເນາະ ເພາະວ່າເນາະ ທາງຄອບຄົວຂອງນ້ອງກະຍັງຂາດເຂີນ ຫຼືວ່າຂາດແຄນຫັ້ນລະພີ່ນ້ອງເນາະ ເຂົ້ານ້ຳຊ້ຳປາກະຍັງບໍ່ກຸ້ມກິນຫັ້ນລະ ຄວາມໝາຍພີ່ນ້ອງເອີຍ. ກະນ້ອງໆທັງສອງຄົນກະຍັງໂສດ ຍັງເປີດໃຈໃຫ້ FC ຈີບໄດ້ພີ່ນ້ອງເອີຍ ແລ້ວກະມາຢ້ຽມມາຢາມນ້ອງໄດ້ພີ່ນ້ອງ ແມ່ນບໍ່ນ້ອງ? ແມ່ນ. ມາຢ້ຽມມາຢາມ ຫຼືວ່າຢາກມາຂໍມາແຕ່ງກໍໄດ້ ຖ້າວ່າຖືກໃຈກັນພີ່ນ້ອງເອີຍ ຖ້າບໍ່ຖືກໃຈກັນກະໄປກັນບໍ່ໄດ້ເນາະພີ່ນ້ອງ. ກະຄລິບນີ້ກະບ່າວໄທກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ ເພາະວ່າຖາມນ້ອງມາຫຼາຍແລ້ວພີ່ນ້ອງ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງ ເຮັງໆລວຍໆເບິດ.